ນີ້ກະມາຕິດຕາມທາງຊ່າງເພິ່ນເຮັດອັນກະຕ໊ອບນ້ອງອາເບີຍໃໝ່ເນາະພີ່ນ້ອງເນາະ. ນີ້ເນາະ ເພາະວ່າໃຫ້ເພິ່ນເຮັດໃໝ່ ເຮັດແບບແຂງແຮງເນາະພີ່ນ້ອງເນາະ ໃຫ້ເພິ່ນຫາໄມ້ມາ ເພິ່ນກະຫາໄມ້ມາໃໝ່ເນາະພີ່ນ້ອງ. ນີ້ຕົ້ນໄມ້ໃຫຍ່ໆ ພີ່ນ້ອງເອີຍ ນີ້ ຫາມາໃສ່ໃໝ່ເນາະ ນີ້ພີ່ນ້ອງເອີຍ. ເພິ່ນກະໄດ້ເຮັດໃໝ່ ປັບປຸງໃໝ່ກ່ອນ ເຮັດໃຫ້ມັນແຂງແຮງຂຶ້ນແດ່ພີ່ນ້ອງເອີຍ. ນີ້ທາງຊ່າງເພິ່ນກະເຮັດເນາະ ມາຕິດຕາມເບິ່ງພີ່ນ້ອງເອີຍ. ນີ້ເບິ່ງຊ່າງເພິ່ນກະເຮັດໄປຢູ່. ເອົາ ສະບາຍດີຊ່າງ. ສະບາຍດີ ສະບາຍດີ. ອັນມາພໍ້ກັບຊ່າງຮູບຫຼໍ່ສອງຄົນຄືເກົ່າພີ່ນ້ອງເອີຍ ຮູບຫຼໍ່ໃຈດີ. ເອົາ ພີ່ນ້ອງເອີຍ ຊ່າງຮູບຫຼໍ່. ເປັນແນວໃດ ປັບແກ້ບໍ່? ຊິໃສ່ໂຄງຫຼັງຄາໃໝ່. ຮະ? ເຮັດຫຼັງຄາໃໝ່ ເຮັດຫຼັງຄາໃໝ່ເນາະ. ບາງຫັ້ນມັນບໍ່ໄດ້ມາດຕະຖານພີ່ນ້ອງເອີຍ ມັນຕ້ອງໃສ່ສັງກະສີຮຽບຮ້ອຍເນາະ. ຈັ່ງໃດກະຢ່າພີ່ນ້ອງເອີຍ. ກະສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະທຸກຄົນເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີ ທີ່ຮັບຊົມບ່າວຫຼ້າຢູ່ເນາະທຸກຄົນ. ມື້ນີ້ກະມາຕິດຕາມທາງຊ່າງເພິ່ນເຮັດອັນກະຕ໊ອບນ້ອງອາເບີຍໃໝ່ເນາະພີ່ນ້ອງເນາະ. ນີ້ເນາະ ເພາະວ່າໃຫ້ເພິ່ນເຮັດໃໝ່ ເຮັດແບບແຂງແຮງເນາະພີ່ນ້ອງເນາະ ໃຫ້ເພິ່ນຫາໄມ້ມາ ເພິ່ນກະຫາໄມ້ມາໃໝ່ເນາະພີ່ນ້ອງ. ນີ້ຕົ້ນໄມ້ໃຫຍ່ໆ ພີ່ນ້ອງເອີຍ ນີ້ ຫາມາໃສ່ໃໝ່ເນາະ ນີ້ພີ່ນ້ອງເອີຍ. ເພິ່ນກະໄດ້ເຮັດໃໝ່ ປັບປຸງໃໝ່ກ່ອນ ເຮັດໃຫ້ມັນແຂງແຮງຂຶ້ນແດ່ພີ່ນ້ອງເອີຍ. ນີ້ທາງຊ່າງເພິ່ນກະເຮັດເນາະ ມາຕິດຕາມເບິ່ງພີ່ນ້ອງເອີຍ. ນີ້ເບິ່ງຊ່າງເພິ່ນກະເຮັດໄປຢູ່. ເອົາ ສະບາຍດີຊ່າງ. ສະບາຍດີ ສະບາຍດີ. ອັນມາພໍ້ກັບຊ່າງຮູບຫຼໍ່ສອງຄົນຄືເກົ່າພີ່ນ້ອງເອີຍ ຮູບຫຼໍ່ໃຈດີ. ເອົາ ພີ່ນ້ອງເອີຍ ຊ່າງຮູບຫຼໍ່. ເປັນແນວໃດ ປັບແກ້ບໍ່? ຊິໃສ່ໂຄງຫຼັງຄາໃໝ່. ຮະ? ເຮັດຫຼັງຄາໃໝ່ ເຮັດຫຼັງຄາໃໝ່ເນາະ. ບາງຫັ້ນມັນບໍ່ໄດ້ມາດຕະຖານພີ່ນ້ອງເອີຍ ມັນຕ້ອງໃສ່ສັງກະສີຮຽບຮ້ອຍເນາະ. ຈັ່ງໃດກະຢ່າພີ່ນ້ອງເອີຍ ເບິ່ງເບິ່ງໄປ. ເຮັດມາແລ້ວພຸ້ນເນາະ ກະຖືວ່າເຮົາກະຈະມາຕິດຕາມສູ່ເບິ່ງໄປພີ່ນ້ອງເອີຍ. ຄລິບນີ້ກະໃກ້ຊິໄດ້ຢູ່ແລ້ວພີ່ນ້ອງເອີຍ ແຕ່ວ່າມັນຍາກຂັ້ນຕອນເຮັດເນາະ ຍາກຫຼາຍພີ່ນ້ອງເອີຍ. ແຕ່ວ່າມັນກະບໍ່ໄດ້ງ່າຍເນາະ ການເຮັດກະຕ໊ອບກະມັນໃຊ້ງົບປະມານຄືກັນພີ່ນ້ອງເອີຍ ໃຊ້ງົບປະມານໃນການເຮັດ. ເມື່ອກີ້ນີ້ເຮົາກະຊື້ຕະປູພີ່ນ້ອງເອີຍ ຊື້ຕະປູນີ້ ສະເພາະຕະປູນີ້ກະເບິດໄປລະ 3 ໂລແລ້ວພີ່ນ້ອງເອີຍ ໂລລະ 30 90 ແລ້ວກະເປັນໃນສ່ວນຂອງນ້ຳດອກນ້ຳດື່ມ ກະຊື້ມາໃຫ້ຊ່າງຢູ່ພີ່ນ້ອງເອີຍ. ນີ້ ເວລາກະຊື້ມາໃຫ້ເພິ່ນຢູ່ເນາະ ພໍໄດ້ໃຫ້ເພິ່ນກິນເນາະ. ກະໃນສ່ວນຂອງງົບປະມານກະເປັນແມ່ຕູ້ຈາກ USA ຄືເກົ່າພີ່ນ້ອງເອີຍ. ຕ້ອງຂອບບຸນຂອບຄຸນເພິ່ນເດີພີ່ນ້ອງເອີຍ ຂອບບຸນຂອບຄຸນທາງແມ່ຕູ້ເນາະ ທີ່ໄດ້ຊ່ວຍເຫຼືອທາງອັນອາເບີຍພີ່ນ້ອງເອີຍ ແລ້ວກະອັນຊ່ວຍເຫຼືອບ່າວຫຼ້າໃນຄ່າຢູ່ຄ່າກິນຄ່າເດີນທາງ ກະຕ້ອງຂອບໃຈຂອບພະຄຸນແມ່ຕູ້ເນາະ ທາງແມ່ຕູ້ເຮົາພີ່ນ້ອງເອີຍ ທາງຕູ້ເຮົາກະຊ່ວຍເຫຼືອບ່າວຫຼ້າມາໃຫ້ຕະຫຼອດພີ່ນ້ອງເອີຍ. ບ່າວຫຼ້າກະບໍ່ມີຫຍັງຊິແຕະຕອບບຸນແທນຄຸນເພິ່ນພີ່ນ້ອງເອີຍ ກະມີແຕ່ຄຳອວຍໄຊໃຫ້ພອນເດີແມ່ຕູ້ເອີຍ. ອີ່ແມ່ເຮົາຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເອີຍ. ສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນແມ່ເອີຍ ສາທຸບຸນນຳເນາະ. ເອົ້າ ພີ່ນ້ອງເອີຍ ກະໄດ້ຈາກເພິ່ນຫັ້ນລະ ຖ້າບໍ່ໄດ້ເພິ່ນກະ ອາເບີຍກະຄືຊິຍັງເລ່ລ່ອນຢູ່ພີ່ນ້ອງເອີຍ ຍັງບໍ່ມີບ່ອນຢູ່ບ່ອນອາໄສພີ່ນ້ອງເອີຍ. ເອົ້າ ຈັ່ງໃດກະ ໃນສ່ວນຂອງອັນຄົນອື່ນທີ່ຢາກອັນຊ່ວຍເພິ່ນເອົາບຸນເອົາທານພີ່ນ້ອງເອີຍ ກະ ບໍ່ວ່າຈະເປັນທາງນ້ຳເນາະ ຫຼືວ່າເຮັດເຮືອນຕ່າງໆ ພີ່ນ້ອງເອີຍ ກະຕິດຕໍ່ເຂົ້າມາທາງບ່າວຫຼ້າກໍໄດ້ ພີ່ນ້ອງເອີຍ ທັກເຂົ້າມາຫາ ຈະໄດ້ເປັນ ບ່າວຫຼ້າກໍຍິນດີເນາະທຸກຄົນ ຍິນດີຈະເປັນສະພານບຸນໃຫ້ຄືເກົ່າ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຢ່າ ພີ່ນ້ອງເອີຍ ຊ່ອຍເຫຼືອກັນ ພີ່ນ້ອງເອີຍ ບໍ່ຮູ້ຊິເຮັດຈັ່ງໃດເນາະ. ບ່າວຫຼ້າກະມີແຕ່ອັນໂຕກັບຫົວໃຈ ຕົ້ນທຶນບໍ່ຄ່ອຍຫຼາຍ ກໍຕ້ອງຂໍໂທດຂໍອະໄພເນາະ ພີ່ນ້ອງເອີຍ ກະອາໄສນຳຜູ້ໃຫຍ່ແດ່ ຜູ້ທີ່ອັນເບິ່ງຄລິບນີ້ແຫຼະ ພີ່ນ້ອງເອີຍ ຖ້າໃຜຢາກຊ່ອຍກະຍິນດີເດີ ພີ່ນ້ອງເອີຍ ຍິນດີ ຍິນດີເນາະ ພີ່ນ້ອງເນາະ. ເອົາບຸນເອົາທານນຳກັນ ພີ່ນ້ອງເອີຍ ຖືວ່າລູກກຳພ້າໜ້າກຳພອຍ ບໍ່ມີໃຜ ບໍ່ມີພໍ່ ບໍ່ມີແມ່ ນ້ອງເບີຍກະໜ້າສົງສານຫຼາຍ ພີ່ນ້ອງເອີຍ. ຈັ່ງໃດກໍຢ່າ ພີ່ນ້ອງເອີຍ ຊ່ອຍກັນ ທາງບ່າວຫຼ້ານີ້ກະຊິພະຍາຍາມທຳໃຫ້ດີທີ່ສຸດ ທຳເຕັມທີ່ ຊິເຮັດສ່ຳທີ່ບ່າວຫຼ້າເຮັດໄດ້ເນາະ ຖ້າມັນບໍ່ໄຫວເກີນຫັ້ນ ບ່າວຫຼ້າກໍຍອມຕ້ອງຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງເອີຍ ບໍ່ວ່າຈະເປັນພໍ່ໆແມ່ໆ ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ ກະຖ້າມັນໄຫວ ຕົວໃດທີ່ເຮົາເຮັດໄຫວ ເຮົາກໍເຮັດໄດ້ເນາະ ຖ້າອັນໃດກໍເກີນງົບປະມານເຮົາ ຫຼືວ່າເກີນຄວາມຈຳເປັນເຮົາ ຖ້າເຮົາຊິເອົາງົບເຮົາໃສ່ ກະບໍ່ມີ ພີ່ນ້ອງເອີຍ ກໍມີບໍ່ຫຼາຍ ພໍໄດ້ແຕ່ໃຊ້ຄ່າເດີນທາງ ນ້ຳມູກນ້ຳມັນ ພີ່ນ້ອງເອີຍ. ຈັ່ງໃດກໍຊ່ອຍອຸດໜູນຊ່ອຍຊູກັນເດີ ພີ່ນ້ອງເອີຍ ບໍ່ວ່າຈະເປັນພີ່ນ້ອງເຮົາທາງຕ່າງປະເທດ ພີ່ນ້ອງເອີຍ ບໍ່ວ່າຈະເປັນພໍ່ໆແມ່ໆ ປ້າໆ ລຸງ ອາວ ອາ ພີ່ນ້ອງເອີຍ ທີ່ຢູ່ທາງປະເທດເມືອງນອກເມືອງນາ ພີ່ນ້ອງເອີຍ ທີ່ເຫັນຄລິບນີ້ກໍຊ່ອຍເຫຼືອອັນເດັກນ້ອຍຜູ້ທີ່ຕົກທຸກໄດ້ຍາກ ດ້ອຍອະນາຖາ ພີ່ນ້ອງເອີຍ. ບ່າວຫຼ້າກໍຊິທຳໃຫ້ດີທີ່ສຸດເນາະ ສ່ຳທີ່ບ່າວຫຼ້າທຳໄດ້ເນາະ. ເອົ້າ ມື້ນີ້ກໍໃຫ້ທຸກຄົນເບິ່ງອັນນຳສ້າງເລີຍເນາະ ວ່າມີຫຍັງແດ່ ເພິ່ນຕ້ອງການຫຍັງແດ່ ຂາດເຫຼືອຫຍັງແດ່. ໃນສ່ວນງົບປະມານ ອັນນີ້ກະຕີໆແລ້ວກະມັນຊິຖືກຢູ່ 3 ລ້ານກວ່າ ພີ່ນ້ອງເອີຍ ໃນການຊື້ອັນນີ້ ເພາະວ່າໃຫ້ສ້າງນີ້ ແລ້ວກະໃຫ້ສ້າງນີ້ກະ 2 ລ້ານ ແລ້ວກະບໍ່ໄດ້ລວມຕະປອກຕະປູ ຄ່າໃຊ້ຈ່າຍຕ່າງໆນານາ ພີ່ນ້ອງເອີຍ ແລ້ວກະສັງກະສອກສັງກະສີອີກ ພີ່ນ້ອງເອີຍ. ມັນກະບໍ່ແມ່ນທຳມະດາ ບາງຄົນກະ ອຸ້ຍ ກະຕ໊ອບ ມັນຄືຊິເຮັດຍາກຂະໜາດນັ້ນເນາະ. ອີກຢ່າງໜຶ່ງ ມັນ ຫຼາຍຄົນມັນກະບໍ່ເຂົ້າໃຈ ພີ່ນ້ອງເອີຍ ບໍ່ໄດ້ລົງມາອັນສຳຜັດ ແລ້ວກະບໍ່ໄດ້ລົງມາເຮັດອັນດ້ວຍຕົວເອງກະບໍ່ຮູ້ ພີ່ນ້ອງເອີຍ. ເຮົາຕ້ອງສຳຜັດຕົວຈິງ ແລ້ວກະເຮົາຕ້ອງເບິ່ງສະຖານະການຈິງ ພີ່ນ້ອງເອີຍ. ເຮົາຈະໄດ້ຮູ້ວ່າອັນມັນຍາກ ການເຮັດນີ້ມັນຍາກສ່ຳໃດຫັ້ນນະ ພີ່ນ້ອງເອີຍເນາະ. ກະຕ້ອງຂອບຄຸນທຸກຄົນຫັ້ນແຫຼະທີ່ຕິຊົມເຂົ້າມາ ພີ່ນ້ອງເອີຍ ກະບໍ່ໄດ້ວ່າກັນ ພີ່ນ້ອງເອີຍ. ມີຫຍັງກະພູດຜິດພາດໄປແບບໃດ ເວົ້າພາດ ເວົ້າຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພ ພີ່ນ້ອງເອີຍ ທີ່ວ່າບາງເທື່ອກະຮູ້ເທົ່າບໍ່ເຖິງການ ກະຕ້ອງຂໍໂທດຂໍອະໄພນຳຜູ້ໃຫຍ່ເພິ່ນຕັກເຕືອນເຂົ້າມາເນາະ. ກະຍິນດີ ບ່າວຫຼ້າຍິນດີໃຫ້ຄຳຕັກເຕືອນ ພີ່ນ້ອງເອີຍ ໄດ້ເນາະ ກະບໍ່ເປັນຫຍັງ ພີ່ນ້ອງເອີຍ ຜິດພາດປະການໃດຂໍໂທດຂໍອະໄພ. ເອົ້າ ຈັ່ງໃດກໍຢ່າ ພີ່ນ້ອງ ເບິ່ງໄປເລື້ອຍໆເນາະ. ເອົ້າ ໂອເຄ ເຮົາກໍຈະໃຫ້ທຸກຄົນເບິ່ງໄປອີກເລື້ອຍໆ ພີ່ນ້ອງເອີຍ. ມາ ຊ່າງກະເຮັດເຕັມທີ່ ພີ່ນ້ອງເອີຍ ມື້ນີ້ສູ້ເຕັມທີ່. ອັນນີ້ກໍໜ້າຈະເປັນຄອນມັນ ຫຼືວ່າເຂົາເອີ້ນອີ່ຫຍັງວະ ບໍ່ຮອນ ເຂົາເອີ້ນວ່າຂ່າວຫຼັງຄາ ພີ່ນ້ອງເອີຍ. ນີ້ ເຮັດຂ່າວ ອັນນີ້ ຄືຊ່າງເພິ່ນກໍວາງແຜນ ກໍຖືວ່າເພິ່ນກໍເອົານຳເຕັມທີ່ເດ້ ພີ່ນ້ອງເອີຍ 3 ລ້ານ ທຸກສິ່ງທຸກຢ່າງ ເອີຍ ອັນ 2 ລ້ານ ທຸກສິ່ງທຸກຢ່າງຂອງເພິ່ນເບິດເອງ ພີ່ນ້ອງເອີຍ. ຖືວ່າບໍ່ແພງນະ ພີ່ນ້ອງເອີຍ ຕ້ອງຂອບຄຸນເພິ່ນ ພີ່ນ້ອງເອີຍ ຕ່າງຊ່ວຍອັນບ່າວອາເບີຍ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ທາງບ່າວຫຼ້າກໍຕ່າງຈ້າງຕ່າງຫາກໍວ່າແມ່ນ ພີ່ນ້ອງເອີຍ. ກໍນີ້ແຫຼະເນາະ ນີ້ກໍໃຫ້ເພິ່ນໄດ້ບຸນໄດ້ກຸສົນນຳກັນ ພີ່ນ້ອງເອີຍ ໃຫ້ສ້າງທີ່ພັກພິງຊົ່ວຄາວ ໃຫ້ກັນທາງນ້ອງອາເບີຍເພິ່ນ ພີ່ນ້ອງເອີຍ. ຖ້າວ່າໄດ້ມີອັນງົບປະມານອັນເຮັດເຮືອນ ກໍດີໃຈນຳເພິ່ນ ພີ່ນ້ອງເອີຍ. ຖ້າມີຜູ້ໃຫຍ່ຄົນໃດທີ່ຢາກເພີ່ມເຕີມເຂົ້າມາ ວ່າຈະເປັນ ເລີ່ມແລກກໍເປັນເສົາດິນເພິ່ນວ່າ ພີ່ນ້ອງເອີຍ ຢາກໄດ້ເສົາດິນ ແລ້ວກໍເສົາໄມ້ຂ້າງບົນ ເສົາຕໍ ພີ່ນ້ອງເອີຍ. ເຮືອນ 5 ຄູນ 6 ອີ່ຫຍັງປະມານນີ້ແຫຼະ ພີ່ນ້ອງເອີຍ. ເອົາ ບໍ່ຕ້ອງໃຫຍ່ປານໃດ ພີ່ນ້ອງເອີຍ. ແຕ່ວ່າໃນສ່ວນຂອງນ້ຳບາດານ ພີ່ນ້ອງເອີຍ ບ່າວຫຼ້າກໍຈະໄປອັນທາບທາມ ຫຼືວ່າໄປຖາມເບິ່ງລາຍລະອຽດເນາະ ວ່າເພິ່ນເຮັດນີ້ເທົ່າໃດ ເຈາະນ້ຳບາດານເທົ່າໃດເນາະ. ແຕ່ລະເຂດມັນກໍບໍ່ຄືກັນ ພີ່ນ້ອງເອີຍ. ແລ້ວກະອີງຕາມໜ້າດິນ ແລ້ວກະຄວາມເລິກຂອງມັນ ພີ່ນ້ອງເອີຍ ວ່າຊິເອົາສ່ຳໃດເນາະ. ໃນສ່ວນຂອງນ້ຳບາດານກະ ໃນສ່ວນຂອງຄລິບນີ້ກະຊິໃຫ້ທຸກຄົນເບິ່ງການເຮັດວຽກຂອງຊ່າງເພິ່ນ ພີ່ນ້ອງເອີຍ. ປະມານນີ້ ສ່ຳໃດຊິໄດ້ອັນນັ້ນ ໜ້າຕາເພິ່ນ ຊ່າງເອີຍ ເປັນໄງນະ ລອບດຽວນະ. ນີ້ແມ່ນພີ່ນ້ອງ ຄວາມຍາກຂອງການເຮັດກະຕ໊ອບ ມັນກໍບໍ່ໄດ້ງ່າຍຄືຄົນອື່ນເວົ້າເດ້ພີ່ນ້ອງ ຍົກຍໍຂຶ້ນແລ້ວແລ້ວໂລດນີ້ ເປັນໄປບໍ່ໄດ້ເນາະ ມັນຕ້ອງຜ່ານຂັ້ນຕອນເຮັດແບບຈົບເຈືອພີ່ນ້ອງເອີຍ ມັນແບບເຮັດແບບວ່າໃຫ້ມັນໝັ້ນຄົງແດ່ໜ້ອຍໜຶ່ງພີ່ນ້ອງເອີຍ ຈັ່ງໃດກໍໄດ້. ເອົ້າ ອັນນີ້ມັນກໍສ່ຳຮ້ານຄ້າຂາຍເຄື່ອງນ້ອຍໆພຸ້ນເດ້ ທາງຊ່າງເພິ່ນກໍ ຊ່າງນີ້ກໍມີແຕ່ຄົນຕະຫຼົກເດ້ພີ່ນ້ອງເອີຍ. ຕະຫຼົກຕາຍ 10 ບໍ່ຮູດຊ່າງເພິ່ນນະ ລືມຮູດ 10 ລືມຮູດ 10 ເນາະ ຊ່າງກໍໄດ້ພີ່ນ້ອງເອີຍ ຫຼືວ່າຊ່າງຢາກໂຊອັນພາວເວີບໍ່? ພາວເວີໃຫຍ່ບໍ່? ໂອ້ຍ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ນີ້ເນາະ ມັນກະຄືບໜ້າໄປເລື້ອຍໆ ພີ່ນ້ອງເອີຍ ເພາະວ່າມັນແບບ ມັນໃຊ້ເວລາແຮງໃນການເຮັດພວກນີ້ ພີ່ນ້ອງເອີຍ ເບິ່ງດູນີ້ ຕ້ອງຂຶ້ນໄປ ຕອກໄປຫຍັງກັນເນາະ ເຮັດຊີຍົງຊີຍົວ ເຮັດອັນນີ້ ມັນກໍບໍ່ໄດ້ທຳມະດາເດ້ ເຮົາຕ້ອງໃສ່ສັງກະສີ. ໄດ້ບໍ່ແລະ? ສຽວ ສຽວ ໄມ້ 18 ໄມ້ 18 ໜ້ອຍ ໄດ້ໄມ້ 18 ເອີ ຂີ່ຮອດໄມ້ 18 ເນາະ ຊ່າງ ໂອ້ຍ ຊ່າງກໍໄດ້ ອຶບ ອຶບ ໄດ້ແລ້ວ ໄດ້ແລ້ວ ບາດນີ້ ໂອ້ ອູ້ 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 ໂອ້ ໂອ້ 34 ຖືກບໍ່? ເອົາອີກຕະໄມ ໄດ້ໄໝ? ເຕະດອກອີກ ນີ້ນະ ໄມ້ເພິ່ນກໍຕັດມາເອງ ມັນກໍສົມມາພາຄວນຢູ່ພີ່ນ້ອງເອີຍ. ອັນນີ້ມັນກໍສ່ຳເຮືອນນ້ອຍແບບຫຼັງໜຶ່ງພຸ້ນໃດ໋ພີ່ນ້ອງເອີຍ ກະຕ໊ອບອັນນີ້ ໂອ້ຍ ບໍ່ທຳມະດາໃດ໋ພີ່ນ້ອງເອີຍ ເຮັດແບບໝັ້ນຄົງເລີຍໃດ໋ພີ່ນ້ອງເອີຍ. ບາງຄົນວ່ານ້ອຍໂພດ ມັນກໍບໍ່ໄດ້ນ້ອຍໃດ໋ພີ່ນ້ອງເອີຍ. ນີ້ ຂະໜາດເສົາກໍເປັນເສົາໄມ້ຈິກພຸ້ນພີ່ນ້ອງເອີຍ ເສົາໄມ້ຈິກ ໂອ້ຍ ທຳມະດາແລ້ວ. ເພິ່ນຊິເສີມໃສ່ອີກພີ່ນ້ອງເອີຍ. ໂອ້ ຄັກບາດນີ້ ແໜ້ນໜາດີ. ເນາະ. ເພິ່ນເສີມໃສ່ອີກ ໂອ້ຍ ຄືແຂງແຮງໄດ໋ບາດນີ້ພີ່ນ້ອງເອີຍ. ມຸງສັງກະສີຢ່າງດີ ດຽວບ່າວຫຼ້າກໍຊິໄດ້ໄປຊື້ ໃຫ້ບ່າວພອນໄປຊື້ສັງກະສີກ່ອນພີ່ນ້ອງເອີຍ ຈັກໜ້ອຍ. ຄືພາແທ້ປະມານນັ້ນ ພາແທ້ມັນຢູ່ໃກ້ເນາະພີ່ນ້ອງເນາະ ໃສ່ລົດໄຖໄປເອົາເລີຍນີ້. ເຮົາມີລົດກະບະມາຈອດໄວ້ຢູ່ນີ້ພີ່ນ້ອງເອີຍ ກະບະທາງສ້າງ ກະບະຄໍຍາວພີ່ນ້ອງເອີຍ. ນີ້ ອັນນີ້ກໍຈະເປັນແບບໄອ້ລົດໄຖນາພີ່ນ້ອງເອີຍ ເດີນຕາມ ລາກແກ່ໄດ້ທຸກຢ່າງເນາະ ໃຊ້ງານຄ່ອງແຄ້ວເພິ່ນວ່າ. ນີ້ພີ່ນ້ອງເອີຍ ພຸ້ນ ຊາວບ້ານເພິ່ນກໍບໍ່ເຄີຍເຫັນນະ. ໂອ້ ຂີ່ລົດຈັກໄປ ເພິ່ນຊິມາສຳຫຼວດແລ້ວຈັກໜ້ອຍພີ່ນ້ອງເອີຍ. ໂດຍ ເຮົາກໍຊິໄດ້ສະບາຍດີເພິ່ນກ່ອນຈັກໜ້ອຍ. ຖືວ່າເພິ່ນຮອງໄມ້ໄປແລ້ວ ກໍຄືວ່າແກ່ງແດ່ພີ່ນ້ອງເອີຍ ແຂງແດ່ພີ່ນ້ອງເອີຍ. ເພິ່ນເຮັດແຂງແຮງຢູ່ພີ່ນ້ອງເອີຍ. ໄວ້ ເພິ່ນເອົາມາເຮັດ ຂອງເພິ່ນເບິດພີ່ນ້ອງເອີຍ ຕ້ອງການຊິ ເພິ່ນຊິຊັບພາກໃຫ້ ຖືວ່າສຸດຍອດ. ຕອນນີ້ນະທຸກຄົນ ເພິ່ນກະໃສ່ໄມ້ເສີມເນາະ ເພາະວ່າໄມ້ຂ້າງບົນມັນເປັນໄມ້ນ້ອຍ ແຕ່ວ່າເພິ່ນເສີມຂຶ້ນເປັນໄມ້ໃຫຍ່ເລີຍເນາະພີ່ນ້ອງເນາະ ເພາະວ່າຈະໄດ້ມຸງກັນສັງກະສີທີ່ໃຫ້ມັນແຂງແຮງແດ່ໜ້ອຍໜຶ່ງພີ່ນ້ອງເອີຍ ກັນລົມກັນຝົນໄດ້ເນາະພີ່ນ້ອງເນາະ ກໍສາມາດໃຫ້ເພິ່ນກັນລົມກັນຝົນໄດ້ກ່ອນພີ່ນ້ອງເອີຍ ພັກຊົ່ວຄາວເນາະ. ທາງຊ່າງເພິ່ນກໍເລັ່ງມືເຕັມທີ່ພີ່ນ້ອງເອີຍ ເພິ່ນກໍເຮັດຕັ້ງແຕ່ມື້ວານນີ້ເນາະ ຈົນຮອດມື້ນີ້ ຖືວ່າເພິ່ນກໍເຮັດເຕັມທີ່ພີ່ນ້ອງເອີຍ. ເຮັດສ່ຳທີ່ເພິ່ນເຮັດໄດ້ພີ່ນ້ອງເອີຍ ບ່າວຫຼ້າກໍບໍ່ໄດ້ຕິຕຽນເພິ່ນດອກ ຖືວ່າເພິ່ນເຮັດສຸດຍອດແລ້ວສ່ຳນີ້ ສຳລັບບ່າວຫຼ້າເນາະພີ່ນ້ອງເນາະ ກໍຖືວ່າເພິ່ນເຮັດເຕັມທີ່ແລ້ວພີ່ນ້ອງ. ຄັກແລ້ວສ່ຳນີ້ພີ່ນ້ອງເອີຍ ຢູ່ໄປກ່ອນເນາະພີ່ນ້ອງເນາະ ສົງສານມັນ ສົງສານເພິ່ນວ່າໄດ້ເຮືອນເນາະ ຄຳວ່າເພິ່ນຊິມີບຸນ ມີໂອກາດວາສະໜາ ຊິໄດ້ເຮືອນໃໝ່ກະແລ້ວແຕ່ບຸນເພິ່ນພີ່ນ້ອງເອີຍ ເຮົາກະບໍ່ສາມາດເດົາອະນາຄົດໄດ້ວ່າເພິ່ນຊິໄດ້ຫຍັງແດ່ເນາະ ແຕ່ກະຢາກໃຫ້ທຸກຄົນລຸ້ນໄປນຳກັນພີ່ນ້ອງເອີຍ ວ່າຈະ FC ທັງຝັ່ງໄທ ຝັ່ງລາວ ທັງຕ່າງປະເທດພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ ກະລຸ້ນໄປນຳກັນວ່າ ຫຼັງຈາກເຮັດກະທ່ອມແລ້ວວ່າ ຊິມີໂອກາດໄດ້ຫຍັງແດ່ພີ່ນ້ອງເອີຍ ເພາະວ່າບ່າວຫຼ້າກະຈະຖ່າຍເພິ່ນໄປເລື້ອຍໆ ພີ່ນ້ອງເອີຍ ແລ້ວແຕ່ບຸນວາສະໜາເພິ່ນພີ່ນ້ອງເອີຍ ໄດ້ສ່ຳໃດກໍເອົາສ່ຳນັ້ນພີ່ນ້ອງເອີຍ ເຮົາກະຢາກໃຫ້ເພິ່ນໄດ້ທີ່ຈິງ ແຕ່ວ່າມັນຂຶ້ນຢູ່ກັບວາສະໜາພີ່ນ້ອງເອີຍ ໃນການທີ່ຈະໄດ້ຕ່າງໆນານາໃນການຊ່ວຍເຫຼືອພີ່ນ້ອງເອີຍ ເພາະວ່າຕົ້ນທຶນມັນກໍບໍ່ແມ່ນຂອງເຮົາເນາະ ມັນກໍຂຶ້ນຢູ່ກັບປັດໄຈທີ່ຄົນເບິ່ງພີ່ນ້ອງເອີຍ ຄົນໃດຊິສົງສານເມດຕາເພິ່ນ ກະແລ້ວແຕ່ເນາະ ແລ້ວແຕ່ບຸນວາສະໜາເພິ່ນ ບ່າວຫຼ້າກະໄດ້ແຕ່ເປັນສະພານບຸນ ແລ້ວກະຖ່າຍໄປເລື້ອຍໆ ພີ່ນ້ອງເອີຍ ຖ່າຍໃຫ້ສັງຄົມໄດ້ຮັບຮູ້ເນາະ ວ່າເຮົາໄດ້ຊ່ວຍນ້ອງໄປເຖິງຂັ້ນໃດພີ່ນ້ອງເອີຍ ຢ່າງໜ້ອຍກະຍັງໄດ້ດິນຢູ່ ແລ້ວກະໄດ້ກະຕ໊ອບຢູ່ກ່ອນ ກະຍັງໂອເຄຢູ່ພີ່ນ້ອງເອີຍເນາະ. ຈັ່ງໃດກະເອົາໃຈຊ່ວຍເດີພີ່ນ້ອງເອີຍ ເອົາໃຈຊ່ວຍທາງນ້ອງເພິ່ນ ແລ້ວກະຊ່ວຍລຸ້ນຊ່ວຍເຊຍນຳກັນພີ່ນ້ອງເອີຍ. ຢ່າງໜ້ອຍກະ ບ່າວຫຼ້າກະບໍ່ໄດ້ຖິ້ມເພິ່ນນະພີ່ນ້ອງເອີຍ ຢ່າງໜ້ອຍກະດຶງເພິ່ນອອກມາໄດ້ຢູ່ຂ້າງນອກເນາະ ໃຫ້ເຂົາຢູ່ບ່ອນທີ່ມັນປອດໄພພີ່ນ້ອງເອີຍ. ຖ້າຢູ່ຂ້າງໃນກະອາດຊິນອນໃນຕົ້ນໄມ້ ອາດຊິໄປຫາລັກ ເວົ້າງ່າຍໆ ກໍຕ້ອງຂໍໂທດຂໍອະໄພເນາະ ເວົ້າບໍ່ສຸພາບ ກໍອາດຊິໄປຫາກິນອີ່ຫຍັງຂອງເຂົາແຫຼະພີ່ນ້ອງເອີຍ ແລ້ວກະຖືກຊາວບ້ານທຸບຕີເພິ່ນອີກ ກໍເປັນໄດ້ພີ່ນ້ອງເອີຍ. ຢ່າງໜ້ອຍເຮົາກໍໄດ້ຊ່ວຍໃຫ້ເພິ່ນໄດ້ອອກມາຢູ່ຂ້າງນອກເນາະ ໃຫ້ເປັນຄູ່ເປັນຄົນ ຕັກເຕືອນ ຫຼືວ່າ ກ່າວເຕືອນບອກ ແນະນຳຕ່າງໆ ຫຼືວ່າອົບຮົມຕ່າງໆນານາ ພີ່ນ້ອງເອີຍ ສ່ຳທີ່ບ່າວຫຼ້າຊ່ອຍເພິ່ນໄດ້ ພີ່ນ້ອງເອີຍ. ເພາະວ່າທາງບ່າວຫຼ້າກໍຈະພະຍາຍາມ ພີ່ນ້ອງເອີຍ ທຳໃຫ້ດີທີ່ສຸດເນາະ ສ່ຳທີ່ທຳໄດ້ ພີ່ນ້ອງເອີຍ. ທຸກສິ່ງທຸກຢ່າງມັນກໍຂຶ້ນກັບບຸນວາສະໜາເນາະ. ເອົ້າ ໂອເຄເນາະທຸກຄົນເນາະ ຄລິບນີ້ກະຄ່ອນຂ້າງຈະໃກ້ຈະເສັດແລ້ວພີ່ນ້ອງ. ຄລິບຕໍ່ໄປກໍຊິໄດ້ໄປເອົາອັນສັງກະສີ ແລະ ຝາແຖບ ກໍຄືຊິຈົບສົມບູນເນາະພີ່ນ້ອງເນາະ ສົມບູນແບບ ກໍຄືໄດ້ຢູ່ແນ່ນອນພີ່ນ້ອງເອີຍມື້ນີ້. ເອົາ ຈັ່ງໃດກໍລໍລຸ້ນລໍຕິດຕາມກັນຕໍ່ໄປພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍ ບ່າວຫຼ້າກໍທ້າຍນີ້ກໍຊິໄດ້ຈົບກ່ອນພີ່ນ້ອງເອີຍ. ພໍ້ກັນໃໝ່ເນາະຄລິບໜ້າ. ເອົາ ໂອເຄພີ່ນ້ອງ ບາຍບາຍ.